ສະພາແຫ່ງຊາດ ຖະແຫຼງຂ່າວພິຈາລະນາຮັບຮອງເອົາກົດໝາຍຈຳນວນ 10 ສະບັບ, ໃນນັ້ນໄດ້ແກ່ກົດໝາຍວ່າດ້ວຍພະນັກງານໄອຍະການ, ກົດໝາຍວ່າດ້ວຍສັງຄົມສົງເຄາະ, ກົດໝາຍວ່າດ້ວຍການປູກຝັງ ແລະ ອື່ນໆຕື່ມອີກ. ໃນວັນທີ 26 ມິຖຸນາ 2025, ທ່ານ ຄຳແພງ ວິລະພັນ ປະທານກຳມາທິການກົດໝາຍສະພາແຫ່ງຊາດຊຸດທີ 9 ໄດ້ຖະແຫຼງຂ່າວກ່ຽວກັບຜົນການພິຈາລະນາຮັບຮອງເອົາກົດໝາຍຈຳນວນ 10 ສະບັບ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງບາງຕອນທ່ານໄດ້ກ່າວວ່າ, ກອງປະຊຸມໄດ້ຄົ້ນຄວ້າພິຈາລະນາຮັບຮອງເອົາເນື້ອໃນທີ່ສຳຄັນໃນຫຼາຍບັນຫາ. ພ້ອມນີ້ກອງປະຊຸມໄດ້ສຸມໃສ່ພິຈາລະນາປະກອບຄຳເຫັນໃສ່ເນື້ອໃນຂອງຮ່າງກົດໝາຍຈຳນວນ 10 ສະບັບ, ຕາມແຜນເບື້ອງຕົ້ນ 8 ສະບັບ, ແຕ່ອີງຕາມຄວາມຮຽກຮ້ອງຕ້ອງການທີ່ຈຳເປັນ ແລະ ຮີບດ່ວນ, ກອງປະຊຸມໄດ້ເພີ່ມເຂົ້າຕື່ມຈຳນວນ 2 ສະບັບ, ລວມທັງໝົດ 10 ສະບັບ. ໃນນີ້ມີກົດໝາຍສ້າງໃໝ່ 5 ສະບັບ ແລະ ກົດໝາຍປັບປຸງ 5 ສະບັບ ຄື: ກົດໝາຍສ້າງໃໝ່ປະກອບມີ ຮ່າງກົດໝາຍວ່າດ້ວຍພະນັກງານໄອຍະການ, ຮ່າງກົດໝາຍວ່າດ້ວຍສັງຄົມສົງເຄາະ, ຮ່າງກົດໝາຍວ່າດ້ວຍສາມັນສຶກສາ, ຮ່າງກົດໝາຍວ່າດ້ວຍການປູກຝັງ ແລະ ຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ. ສ່ວນກົດໝາຍປັບປຸງປະກອບມີ ຮ່າງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ຮ່າງກົດໝາຍວ່າດ້ວຍຊົນລະປະທານ, ຮ່າງກົດໝາຍວ່າດ້ວຍອາກອນລາຍໄດ້ ແລະ ຮ່າງກົດໝາຍວ່າດ້ວຍປ້າຍ. ການພິຈາລະນາຮັບຮອງເອົາກົດໝາຍຈຳນວນ 10 ສະບັບນີ້ ແມ່ນຜົນສຳເລັດທີ່ສຳຄັນໃນການຈັດຕັ້ງປະຕິບັດແຜນການສ້າງ ແລະ ປັບປຸງກົດໝາຍປີ 2023 ຫາປີ 2025 ແລະ ເປັນແຜນການສ້າງ ແລະ ປັບປຸງກົດໝາຍປະຈຳປີ 2025 ທັງເປັນການປະກອບສ່ວນສຳຄັນເຂົ້າໃນການປັບປຸງ ແລະ ເພີ່ມທະວີພາຫະນະໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມຂອງປະເທດເຮົາ ໃຫ້ເປັນລະບົບຄົບຊຸດຂຶ້ນຕື່ມ ເພື່ອຮັບປະກັນປົກປ້ອງສິດ ແລະ ຜົນປະໂຫຍດຂອງລັດ, ລວມໝູ່ບຸກຄົນ, ນິຕິບຸກຄົນ ແລະ ປະຊາຊົນລາວບັນດາເຜົ່າ, ສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນ, ສະກັດກັ້ນ ແລະ ຕ້ານບັນດາປາກົດການຫຍໍ້ທໍ້ທີ່ເປັນພຶດຕິກຳລະເມີດກົດໝາຍຢູ່ໃນສັງຄົມ, ປະກອບສ່ວນໃນການສ້າງລັດໃຫ້ເປັນລັດປະຊາທິປະໄຕທີ່ປົກຄອງດ້ວຍກົດໝາຍໃຫ້ເຂັ້ມແຂງຂຶ້ນ. ບັນດາກົດໝາຍເຫຼົ່ານັ້ນ ເຖິງວ່າໄດ້ຮັບຮອງເອົາແລ້ວກໍຕາມ, ກຳມາທິການກົດໝາຍຍັງຈະໄດ້ສືບຕໍ່ປັບປຸງ ປະສານສົມທົບກັບບັນດາກຳມາທິການ ແລະ ຂອງສະພາແຫ່ງຊາດ ແລະ ຄະນະຮັບຜິດຊອບແຕ່ລະກົດໝາຍ ແລະ ພາກສ່ວນທີ່ກ່ຽວຂ້ອງ ປັບປຸງຮຽບຮຽງເນື້ອໃນໃຫ້ສຳເລັດສົມບູນ ເພື່ອລາຍງານຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດພິຈາລະນາ ກ່ອນນຳສະເໜີປະທານປະເທດ, ປະທານສະພາແຫ່ງຊາດພິຈາລະນາລົງລາຍເຊັນ ແລ້ວນຳສະເໜີປະທານປະເທດພິຈາລະນາອອກລັດຖະບັນຍັດປະກາດໃຊ້ຢ່າງເປັນທາງການ ຕາມລະບຽບການທີ່ກຳນົດໄວ້ ເພື່ອຮັບປະກັນໃຫ້ບັນດາກົດໝາຍທີ່ຮັບຮອງໄປແລ້ວນັ້ນ ໄດ້ຮັບການຈັດຕັ້ງປະຕິບັດເຂົ້າສູ່ຊີວິດຕົວຈິງຂອງສັງຄົມ. ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານ, ບັນດາກະຊວງ, ອົງການ, ອຳນາດການປົກຄອງທ້ອງຖິ່ນ, ເຈົ້າໜ້າທີ່, ພະນັກງານລັດວິສາຫະກິດ, ບໍລິສັດເອກະຊົນ, ຕະຫຼອດຮອດທຸກຊັ້ນຄົນໃນສັງຄົມ, ຈົ່ງເອົາໃຈໃສ່ຄົ້ນຄວ້າ, ເຜີຍແຜ່, ເຊື່ອມຊຶມ ແລະ ກຳແໜ້ນເນື້ອໃນຂອງກົດໝາຍ, ເຂົ້າຮ່ວມການຈັດຕັ້ງປະຕິບັດບັນດາກົດໝາຍເຫຼົ່ານັ້ນໃຫ້ເກີດຜົນເປັນຈິງ, ຫັນເປັນສະຕິ ແລະ ແບບແຜນດຳລົງຊີວິດຂອງແຕ່ລະຄົນ, ຄອບຄົວ, ການຈັດຕັ້ງ, ຫົວໜ່ວຍວິສາຫະກິດ, ທັງພາກລັດ ແລະ ເອກະຊົນ. ທ່ານຍັງໄດ້ກ່າວອີກວ່າ, ເພື່ອຮັບປະກັນໃຫ້ບັນດາກົດໝາຍທີ່ໄດ້ຮັບຮອງໄປແລ້ວນັ້ນ ໄດ້ຮັບການຈັດຕັ້ງປະຕິບັດເຂົ້າສູ່ຊີວິດຕົວຈິງຂອງສັງຄົມ, ຮຽກຮ້ອງໃຫ້ບັນດາກະຊວງ, ອົງການ, ອຳນາດການປົກຄອງທ້ອງຖິ່ນ, ເຈົ້າໜ້າທີ່, ພະນັກງານລັດ, ວິສາຫະກິດ, ບໍລິສັດເອກະຊົນ, ຕະຫຼອດຮອດທຸກຊັ້ນຄົນໃນສັງຄົມ, ເອົາໃຈໃສ່ຄົ້ນຄວ້າ, ເຜີຍແຜ່, ເຊື່ອມຊຶມ ແລະ ກຳແໜ້ນເນື້ອໃນຂອງກົດໝາຍ, ເຂົ້າຮ່ວມການຈັດຕັ້ງປະຕິບັດບັນດາກົດໝາຍເຫຼົ່ານັ້ນ ໃຫ້ເກີດມີໝາກຜົນເປັນຈິງ, ຫັນເປັນສະຕິ ແລະ ແຜນດຳລົງຊີວິດຂອງແຕ່ລະຄົນ, ແຕ່ລະຄອບຄົວ, ການຈັດຕັ້ງ, ຫົວໜ່ວຍວິສາຫະກິດທັງພາກລັດ ແລະ ເອກະຊົນ.